ໜຶ່ງ ສອງ ສາມ ສີ່ ຫ້າ. ມາຮອດທີ່ພັກ ຫຼືວ່າມາຮອດແກ່ງລະປີດແລ້ວທຸກຄົນ. ປູປານານ້ຳທີ່ເຮົາຫາມາໄດ້ກໍເລີ່ມເອົາຂຶ້ນຫິ້ງເລີຍໂລດນະ. ຫອມເຕະດັງຖ້ວຍໂລດ. ເບິ່ງທຸກຄົນ ກ້ອຍຂີ້ກາກພັນຮຽງເຮັດ. ກິນຫຍັງພັນຮຽງນີ້? ແມງຂີ້ກາກ. ຊິກ້ອຍແດນ ຊິກ້ອຍແດນ. ໄດ້ຈັກໂຕບໍ່ເຈົ້າໄປກີ້ນີ້? ສີ່. ສີ່. ພໍເຈັດໄດ້ສີ່. ທີ່ເຫຼືອໄດ້ຊັ້ນ ຂຶ້ນຕົ້ນໄມ້. ຂຶ້ນຕົ້ນໄມ້ໃຫຍ່ບໍ່ໄດ້ ກັບເຂົ້າຮູ. ໂອ້ ອັນນີ້ຄືບັກລັງນ້ຳທຸກຄົນ ບັກລັງນ້ຳນ້ອຍ ພານປ່າທັບມາໄດ້ນະ. ໂອ້ໂທ້ ທຸກຄົນ ເບິ່ງບັກກະດິກ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມແລງໆນະ. ຕອນນີ້ປູປານານ້ຳເຮົາກໍເອົາຂຶ້ນຫິ້ງເປັນທີ່ຮຽບຮ້ອຍທຸກຄົນ. ທາງນາຍພານນີ້ກໍຊິໄດ້ໄປຫາຍາຍມອງກັບພານມອງ ແລ້ວກໍພານໄໝທຸກຄົນເອີຍ. ທາງແມ່ທັບກຸ້ງກັບອັນພານປ່ານີ້ເພິ່ນຊິໄດ້ຂຶ້ນເທິງໂຄກທຸກຄົນມື້ນີ້ ແຕ່ວ່າພານຮຽງກັບອີ່ພໍ່ຍັງບໍ່ໄດ້ມາເທື່ອນະ. ເລີ່ມເດີນທາງໄປແລ້ວທຸກຄົນບາດນີ້. ພຸ້ນແຫຼະ ເຮົາວ່າຊິໃສ່ວັງຄົດບໍ່ໄດ້ໃສ່ທຸກຄົນ ຊິລົງໄປໃສ່ທາງນີ້ຄືເກົ່ານະ ເພາະວ່າເຮືອເຮົາກໍຢູ່ທາງນີ້ ຂີ້ຄ້ານແກ່ຂຶ້ນອີກ. ຄາດວ່າມື້ອື່ນພຸ້ນແຫຼະຈັ່ງໄດ້ແກ່ຂວ້າມໝາກຫີນຂຶ້ນໄປ. ເຮັດວຽກແຂ່ງກັບເວລາທຸກຄົນ. ເຂົ້າເຊົ້ານີ້ເປັນເຂົ້າເພນ ເຂົ້າເພນເປັນເຂົ້າແລງ. ແຕ່ວ່າບ່າວສຸລິໂຕນີ້ໃຫ້ເພິ່ນພັກຜ່ອນກ່ອນທຸກຄົນ ເພິ່ນລົງນ້ຳ 4 ວັນແລ້ວ. ເອົາ ບາດນີ້ມີແຕ່ວ່າເຮົາຊິໃສ່ແຖວທີ່ໄປທຸກຄົນເອີຍ. ວ່າຊິໃສ່ແຖວເທິງຫາມັນບໍ່ຢາກເປິ ແລ້ວກໍເລີຍມາໃສ່ແຖວນ້ຳເລິກນີ້ແຫຼະ ໃສ່ລົງນີ້ເລີຍ. ອັນນີ້ຈະເປັນທັບເກົ່າບ່ອນເຮົາຢູ່ຕອນນັ້ນນະ ແຕ່ວ່າຕອນນີ້ບໍ່ໄດ້ມາພັກໃນນີ້ແຫຼະທຸກຄົນ. ມີແຕ່ນີ້ ມັນເປັນຫາດຊາຍ ມັນເປື້ອນ. ຮະ ວັດແຕ່ວ່າລາວອັນນັ້ນ ລາວມາພໍ້ຫັ້ນ ລາວວ່າເຮືອນໃດເຈົ້າພໍ້ກັບລາວ. ລາວເວົ້າເລື່ອງເຮືອນບໍ່? ເຈົ້າຊິມັດໃສ່ນີ້ບໍ່ນາຍພານ? ບໍ່ ມັນອັນນັ້ນ ຈານ ໄປເລີຍ. ເຂົ້າແຈ້ເດ້ ມັນຍຸງເດ້. ໃຊ່ ໂອ້ ໄປໃສ່ໄປ ໄປໃສ່ຄອນພີ້ບໍ່? ເອີ. ໃສ່ບໍ່ທັນໄດ້ສຸດ ລຽບຮ້ອຍແລ້ວບໍ່ນາຍພານຫັ້ນນະ? ລຽບຮ້ອຍແລ້ວທຸກຄົນເອີຍ. ເອົາເລີຍນາຍພານ ເອົາເລີຍ. ທາງໃດ? ຫຶ? ໂຕບັກໃຫຍ່ໜຶ່ງທຸກຄົນ. ແມງງາວ ແມງງາວ. ມັນຄືໝູດົນ ດົນໃດ ຈະມາຊິຂຶ້ນ. ອຸ້ຍ ແມ່ນບໍ່? ໂອ້ ປາບໍ່? ໂອ້ຍ ດອກຫຼ່ຽມ ເບິ່ງຕາພັງເດີ. ເຈົ້າຄິດວ່າໃຫຍ່ເຕີບບໍ່ນາຍພານ? ຫ້ວຍ ໃຫຍ່ແລ້ວຫົວຊັ້ນນະ. ຊິງໝີບໍ່? ຫຶ? ຫຼືຊິງດົງ? ຊິງດົງຂ້ອຍວ່າ ຊິງດົງທຸກຄົນ. ບັກໃຫຍ່ງາວເລີຍ. ນີ້ ຂ້ອຍຢ້ານໃນນ້ຳຫາກະບໍ່ຈັກຫາ ບ່ອນພົດຢູ່ຫາ. ສົງໄສຢູ່. ຍັງອີກຈັກດ້ານ ດ່າງຈານ ຍັງສາມບໍ່? ຍັງສາມ ພໍດີສຳເລັດທຸກຄົນ. ເພາະວ່າເຮົາໃສ່ດ່າງທັງໝົດນີ້ກະພໍດີ 10 ປາຍດ່າງທຸກຄົນ ລວມໝົດແຫຼະ ທັງດ່າງນ້ອຍດ່າງໃຫຍ່. ເບິ່ງທຸກຄົນ ຂອງບັກເວີມັນດຸດ ມັນດຸດອັນນີ້ຫັ້ນປະມານ 5-6 ວັນແຫຼະທຸກຄົນ. ແຕ່ວ່າຝົນຕົກມາໃສ່ມັນເຮັດຄືແຕ່ເຫິງນີ້. ໂອ້ໆໆ ໃບໄມ້ຍັງບໍ່ທັນໄດ້ຕາຍນະ ໃບໄມ້ທີ່ມັນດຸດອອກຫາ. ຍົງເປັນຍົງບາດນີ້. ສຳເລັດແລ້ວທຸກຄົນເອີຍ. ໃສ່ດ່າງແຕ່ 3 ໂມງ 2 ໂມງ 3 ໂມງ ຈົນຄ່ຳ. ບາດນີ້ເຮົາກໍຊິໄດ້ຂຶ້ນກ່ອນ ຊິໄດ້ໄປຫາທັບພຸ້ນແຫຼະທຸກຄົນ. ໄປທາງໃດຈານ? ບ່ອນມັນອັນນັ້ນເດ້. ໂອ້ ບ່ອນມັນຂຶ້ນຫະ. ສ່ອງເບິ່ງປູເບິ່ງປາກ່ອນທຸກຄົນ. ໂອ້ຍ ລຽບຮ້ອຍອີກແລ້ວທຸກຄົນເອີຍ. ຕີນເຜົາ ໄດ້ໂຕໜຶ່ງ ເອົາໄປປີ້ງເນາະ. ອັນນີ້ເຂົາເອີ້ນວ່າປາຕອງ ປາຕອງຂາວທຸກຄົນເອີຍ ປາຕອງແລໜ້ອຍຫັ້ນນະ. ພານມອງເຮັດແລ້ວບາດ. ເອົ້າ ພານມອງເຮັດແລ້ວທຸກຄົນເອີຍ. ພໍ ພໍ ເອົາ ນ້ຳລຳເຊນວນຊິໝົດແລ້ວບັດນີ້. ຜູ້ທີ່ຄ່ຳທຸກຄົນເອີຍ ຕອນນີ້ກໍ 5 ໂມງແລ້ວ ແຕ່ບໍ່ຮູ້ວ່າທາງພັນຮຽງເພິ່ນມາແລ້ວຫຼືຍັງນະ. ໜ້າຈະໝານຄືກັນທຸກຄົນ ເພາະວ່າເພິ່ນໄປຄາວດຽວເພິ່ນຍັງໄດ້ແລ່ນສອງໂຕແຫຼະ. ເພິ່ນເລາະກັບພໍ່ປານນີ້ເພິ່ນກໍຊິໄດ້ຢູ່ດອກ ຄິດວ່າ. ໄປລຸ້ນນຳກັນທຸກຄົນ. ໂອ້ ດອກໄຂ່ເລີ່ມຫຼາຍແລ້ວເດ້ທຸກຄົນ. ເຮົາໜຶ້ງໃສ່ປູໃສ່ປານີ້ຄືໝົດເທົ່ານັ້ນ. ແຊບນີ້ ດອກມັນແຫຼະນີ້. ໂອ້ ເຮັດກິນຫຍັງພັນຮຽງນີ້? ແມງຂີ້ກາກ ຊິກ້ອຍແດນ ຊິກ້ອຍແດນ. ໄດ້ຈັກໂຕບໍ່ເຈົ້າໄປກີ້ນີ້? ສີ່ ສີ່ ພໍ້ເຈັດໄດ້ສີ່ ທີ່ເຫຼືອໄດ້ຊັ້ນ ຂຶ້ນຕົ້ນໄມ້ ຂຶ້ນຕົ້ນໄມ້ໃຫຍ່ບໍ່ໄດ້ ກັບເຂົ້າຮູ. ໂອ້ໂທ້ ເບິ່ງນີ້ ກ້ອຍບັກຂີ້ກາກທຸກຄົນ. ມັນນ້ອຍ ໃຫ້ແດ່ ໃຫ້ຢາກເບິ່ງ ໂຕບໍ່ເຈົ້າໄດ້ຮະ. ເປັນໄດຄືບໍ່ເອົາ? ໂຕເປັນຈັກໂຕພໍ່ນີ້? ຍັງໂຕເປັນໂຕດຽວນີ້. ໂອ້ ໂຕເປັນໂຕດຽວທຸກຄົນ. ຫອມເຕະດັງຖ້ວຍເລາະ. ມື້ນີ້ອາຫານເຂົ້າປາກຢູ່ຕິ? ໂອ້ ອາຫານຖືກປາກ. ເອົາ ບໍ່ໄດ້ກິນໝາກເວີກໍກິນໝາກຂີ້ກາກເອົາ. ເອົາແຊບໆໂລດໄດ້. ເອົາແບບກົກຫູສັ້ນທິລິທິລິເລີຍເນາະ. ໃສ່ບີມັນພ້ອມ ໃສ່ເບິດ. ມາກ່ອນ ໃຫ້ຖືກົກອັນນັ້ນມາໃຫ້ພໍ່ໃຫຍ່ຈ້ອຍຕົ້ມສະໜາມ ເອົາມາບໍ່ດີ. ມື້ນີ້ພໍ່ໃຫຍ່ຈ້ອຍຫຼົງທາງອີກແລ້ວ ມື້ນີ້ ພໍ່ໃຫຍ່ຈ້ອຍຫຼົງທາງ. ເອີ ໄປຈົນຮອດປາກຮ່ອງວ່າໃຫຍ່. ມັນຄັກເນາະ. ໂອ້ ກົກອັນນັ້ນຊັ້ນບໍ່? ຕົວນັ້ນມັນຄັກ ຂອງຄັກບໍ່ຫ່າງເນາະ. ມັນໃສ່ບໍ່ເອົາ ແຕ່ວ່າບໍ່ເຫັນບາດນີ້. ໃສ່ເຄື່ອງປຸກໂລດນະ ນ້ຳປາໃນພານ. ໂທ້ ຂອງໜ້ອຍເຮົາຕ້ອງໃສ່ຫຼາຍໆ. ໂລກໄຕໂລດແຫຼະ. ເອີ ໂລກໄຕ ຍັງຕິດໃຈ. ເບິ່ງທຸກຄົນ ກ້ອຍຂີ້ກາກພັນຮຽງເຮັດ. ງ່າຍບໍ່ຄືລະ ເຂົາຂຶ້ນໄປຈັກຕົວຈັກທິດ ເດືອນສອງເດືອນ. ຄັກບີມັນທຸກຄົນ ຂົມອຳລຳ. ຜັກກະໂດນເອົາມາບໍ່? ເອົາມາ. ເອີ ໂອ້ຍ ຫຼົ່ນເນາະ. ໂອ້ ຍ ເບິ່ງໆໆ ໂອ້ຍ ຊິໄດ້ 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 ສາ ພັນມອງສາ. ໂອ້ ຄັກເລີຍທຸກຄົນ. ໄຂ່ແລ່ນບໍ່ນີ້ ຫຼືນ້ຳມັນມັນ? ນ້ຳມັນ ນ້ຳມັນ ພັນປາກໍບໍ່ຢູ່ ທຸກຄົນເອີຍ. ຄັກອີ່ຫຼີ ເດືອນລະບາດນີ້ ກິນສົມໃຈລະບາດ. ເອົາ ໝາກພິກດິບເດ້ ຄັ້ງແລກ. ເອີ ໝາກພິກດິບ ເອົາມາເບິ່ງ. ໃຜບໍ່ໄດ້ກິນນີ້ ບໍ່ຢາກຮ້ອງຢາກໄຫ້ ຝົນຕົກຊຸແລນ. ນ້ຳມັນແລ່ນທຸກຄົນ ປາ ຍຳໆເລີຍ. ເອົາເນາະ ເຮົາຈັດໃຫ້. ໂອ້ ດຽວເອົາສັກໜ້ອຍນະ. ເບິ່ງ ຄັນບໍ່ໃສ່ບັກພິກນີ້ ມັນບໍ່ແມ່ນການກິນກ້ອຍແລ່ນໄດ໋. ກິນເອົາເດີ. ມາທຸກຄົນ ກິນເຂົ້ານຳກັນ. ຂອງກິນນີ້ກໍແຊບທຸກຄົນ ແຕ່ວ່າມັນເມື່ອຍ ກິນໄປຄາວດຽວຢາກອີ່ມໂລດ ມັນຢາກອຶ້ງໂລດທຸກຄົນ. ເປັນໃດພໍ່ໃຫຍ່ຈ້ອຍ ແຊບບໍ່? ເອີ ແຊບຢູ່. ສ່ຳບໍ່ລົງປ່າມື້ນີ້? ລົງປ່າເດີທຸກຄົນເອີຍ. ມາມື້ໆ ໄກ່ພໍ່ກໍລົງນຳອີກ. ລົງປ່າ ລາວບໍ່ໄດ້ລົງໃນ ລົງທາງ. ໄປທຸກຄົນ ອັນນີ້ຕົ້ມເຄື່ອງໃນ ອັນນີ້ກ້ອຍແລ່ນ. ແລ່ນນີ້ຄືໂຕບັກໃຫຍ່ເລີຍທຸກຄົນ. ຄັນວ່າເຮົາຂາຍນີ້ໄດ້ຮອດ 5-6 ແສນແມ່ນບໍ່ພໍ່? ເພາະວ່າມັນເປັນແລ່ນຫົວປີນະ. ມາທຸກຄົນ. ໝາກແຂວງນີ້ເດືອນນັ້ນມັນຈະຊິໃຫຍ່ແມ່ນບໍ່? ໜາເນາະ. ໃຫຍ່ເດ້ ມັນກໍເລີ່ມໃຫຍ່ໄປແລ້ວ ກໍໂຕໃໝ່ກໍໃຫຍ່ມາຕໍ່. ໂຕນັ້ນກໍແກ່ເບິດ. ໝາກແຂວງໝາກເຂືອນີ້ມັກເດ້ເຮົາ. ເປັນຊັ້ນເດ້ ຫຼານເຂີຍ ມື້ອື່ນແຮງໃຫຍ່ ມື້ຮືແຮງໃຫຍ່ ມື້ໜຶ່ງແຮງໃຫຍ່. ແມ່ນ ມັນໃຫຍ່ສຸດໆ. ວ່ານີ້ ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ທາງທີມງານເຮົາກໍໄດ້ແບ່ງໜ້າທີ່ກັນນະ. ຜູ້ໜຶ່ງກໍໄປນັ່ງຕົ້ນໄມ້ທຸກຄົນ ແລ້ວກໍທາງພັນມອງກັບບ່າວສຸລິໂຕນີ້ກໍຊິໄດ້ລ່ອງເຮືອ. ບ່າວສັນຍາກັບອີ່ພໍ່ ແລ້ວກໍພານໃໝ່ເພິ່ນຊິໄດ້ໄປຢາມດ່າງທຸກຄົນເອີຍ. ຕົກຄ່ຳມາແລ້ວກໍ ໂອ້ຍ ສຽງທຳມະຊາດທຸກຄົນ ບໍ່ຈັກສຽງຂຽດສຽງກົບ ທຸກສິ່ງທຸກຢ່າງ ທຳມະຊາດຄັກອີ່ຫຼີຢູ່ລຳເຊນວນນີ້ທຸກຄົນເອີຍ. ໄປ ບາດນີ້ທຸກຄົນໄປລຸ້ນນຳກັນວ່າຊິເປັນຈັ່ງໃດ ຊິໝານຫຼືບໍ່ໝານໃນຄ່ຳຄືນນີ້. ມື້ນີ້ເຮົາກໍຊິໄດ້ໄປຢາມດ່າງສອງຄົນທຸກຄົນ ຊິໄປຢາມກັບອີ່ພໍ່ສອງຄົນນະ ເພາະວ່າໄປຫຼາຍຄົນບໍ່ໄດ້ທຸກຄົນ. ປັນຫຍັງຈັ່ງວ່າໄປຫຼາຍຄົນບໍ່ໄດ້? ນ້ຳມັນຂາດວັງ ແລະມັນຍາກໆ ພາຍໄປທາງໃດກໍມີແຕ່ຄາ ມີແຕ່ຂອງແຕ່ຄາ ທຸກຄົນເອີຍ. ກໍເລີຍວ່າໃຫ້ທີມງານເພິ່ນຢູ່ໃນທັບ ແລ້ວກະທີ່ເຫຼືອກໍແບ່ງໜ້າທີ່ກັນ ໄປຫາລາດຕະເວນ ຫຼືວ່າໄປຫາໄຕ່ຕາ ທຸກຄົນເອີຍ. ຮອດເຮືອເປັນທີ່ຮຽບຮ້ອຍທຸກຄົນ. ເຮົາຊິໄດ້ຖ້າທາງພໍ່ເພິ່ນກ່ອນ ເພາະວ່າເພິ່ນຍັງກິນກາຟົງກາເຟຢູ່ທຸກຄົນເອີຍ. ເພຍຂະໜາດ ເຮັດວຽກແຂ່ງກັບເວລາ. ພານຮຽງມື້ນີ້ເພິ່ນກໍບໍ່ໄດ້ໄປທຸກຄົນ ເພິ່ນເພຍໜັກ ເພາະວ່າເພິ່ນໄດ້ໄປກາງເວັນ ແລະກາງຄືນແດ່. ເພິ່ນຫັ້ນ ມື້ເວັນນີ້ເພິ່ນກໍໄປຫາອັນລ່າ ຫຼືວ່າໄປຫາພານ້ອງໝາໄປຫາເລາະທຸກຄົນ. ເພິ່ນກໍໄດ້ແລ່ນສີ່ໂຕທຸກຄົນ ມີແຕ່ໂຕບັກໃຫຍ່ນະ. ແຕ່ຕອນນີ້ມັນຍັງບໍ່ມີໄຂ່ແລ່ນຫັ້ນທຸກຄົນ. ຄັນວ່າຂາຍກໍປະມານໂຕລະ 6-7 ແສນໄດ້ທຸກຄົນ ບັກໃຫຍ່ເລີຍ. ກົກຫາງມັນນີ້ ບ່າວສັນຍາກຳນີ້ຈົນບໍ່ຄຸ້ມ ຄວາມໃຫຍ່ຂອງແລ່ນນະ. ເພິ່ນກ້ອຍສູ່ກິນ ປາດໂທ້ ທຸກຄົນເອີຍ. ປີນີ້ຖືວ່າໄດ້ກິນກ່ອນໝູ່ເລີຍແລ່ນ. ໄປທຸກຄົນ ບາດນີ້ເດີນທາງກ່ອນ ຊິໄປຫາຢາມດ່າງກ່ອນ. ມື້ນີ້ເຮົາມາສອງຄົນກັບອີ່ພໍ່ທຸກຄົນ ແຕ່ວ່າທາງນາຍພານເພິ່ນກໍພຸ້ນແຫຼະ ພານມອງ ແລ້ວກໍບ່າວໂຕ້ກໍລ່ອງຂຶ້ນທາງເທິງຄືເກົ່າ ທາງທັບທີ່ເຮົາຢູ່ເມື່ອວານນີ້ທຸກຄົນເອີຍ. ທັບອີ່ເຫັນໂຕບັກໃຫຍ່ເນາະທຸກຄົນ. ສົງໄສບໍ່ຖືກແລ້ວກໍບໍ່ຈັກ ບໍ່ຖືກ ບໍ່ຖືກ. ອີ່ພໍ່ທັບອີ່ເຫັນໂຕບັກໃຫຍ່ໜຶ່ງທຸກຄົນ ເຫັນຫາງການນະ ມັນມາໃນນີ້ ທັບໂປ້ບໍ່ຖືກທຸກຄົນ ມັນຕົບໄປກ່ອນ ໄລຍະປະມານ 3-4 ແມັດທຸກຄົນ ແຕ່ວ່າບໍ່ຖືກນະ ງົງຄືກັນ. ໂອ້ຍ ເສຍດາຍເດ້ທຸກຄົນ. ກຳລັງໝານທຸກຄົນເອີຍ ຄັ້ງແລກແຫກໝານກໍຖືກປາກົດເລີຍໂລດໄດ໋. ມາຢາມດ່າງໄປພໍນີ້ກໍຖືກຢູ່ທຸກຄົນ ແຕ່ຖືກບໍ່ຫຼາຍພໍປານໃດນະ ມັນບໍ່ຢາກເປິປານໃດ. ລໍລຸ້ນນຳກັນທຸກຄົນ ເພື່ອຊິຢາມດ່າງແລ້ວນີ້ວ່າເຮົາຊິໄດ້ຫຼາຍສ່ຳໃດ. ຮອດທີ່ພັກແລ້ວທຸກຄົນ ບາດນີ້ ນີ້ປູປານານ້ຳ ເຮົາຫາມາໄດ້. ທຸກຄົນ ກໍຖືວ່າຫຼາຍພໍສົມຄວນນະ. ເປັນຈັ່ງໃດ ພານໃໝ່ໄດ້ຢູ່ບໍ່? ບໍ່ ບໍ່ທັນມັນ ບໍ່ທັນມັນ. ໄປຄືນບາດນີ້ ທັບອີ່ເຫັນກໍບໍ່ຖືກ ອີ່ພໍ່ກໍຈໍ້ໆໜຶ່ງ. ໂອ້ຍ ນີ້ຊ່ຳນີ້ ນີ້ຊ່ຳນີ້. ມັນຄືຕົ້ນໄມ້ບໍ່? ກໍຍັງຄິດຢູ່ໃດ໋ ວ່າແມ່ນບໍ່ ລາວເລັງຢູ່ບໍ່ ອີ່ເຫັນບັກໃຫຍ່ໜຶ່ງ ສ່ຳພານມອງໄດ້ຫັ້ນແຫຼະ. ໄປ ມີແຕ່ວ່າມັນບໍ່ແມ່ນຂອງເຮົາເນາະ ຄັນຂອງເຮົາຫັ້ນໃກ້ໄປໄດ້ກໍຖືກ. ອັນນີ້ມັນເຈາະໆ ແຕ່ບໍ່ຖືກ ສະແດງວ່າບໍ່ແມ່ນຂອງເຮົາ ເພິ່ນບໍ່ໄດ້ໃຫ້ເຮົາທຸກຄົນເອີຍ. ຫຼັງຈາກມາຮອດທີ່ພັກທຸກຄົນ ເຮົາກໍຊິໄດ້ຊຳແຫຼະເນື້ອປານະ ຄືເນື້ອປູເນື້ອປານີ້ ຊິຊຳແຫຼະຂຶ້ນຫິ້ງເລີຍທຸກຄົນເອີຍ ຢ່າມັນເນົ່າ. ມີແຕ່ປາໄມ້ໄຂ່ເນາະ. ຂຽດຕາຫວດນີ້ຫຼາຍເນາະ ຂຽດຕາຫວດນີ້ເນາະ. ຂຽດຕາຫວດບໍ່ພັນຮຽງນະ? ຂຽດໝູຫີນ ຂຽດໝູຫີນ. ເຈົ້າຊິຕົ້ມກິນບໍ່ນະ? ຊິແກງໃສ່ໜໍ່ໄມ້. ຊິແກງກາງຄືນນີ້ເລີຍ? ແກງກາງຄືນເລີຍ. ຢາກໜໍ່ໄມ້ເດ້. ແມ່ຕ້ອຍ ຜູ້ນັ້ນຈ້ອຍໄດ້ຕົ້ມໜໍ່ໄມ້ໄວ້ແຕ່ເວັນ ຖ້າວ່າຊິປະໄວ້ມື້ອື່ນມັນຊິບໍ່ແຊບ. ມັນຊິເປັນໜໍ່ໄມ້ຫາດໄຜ່ເຂົາເອີ້ນ ມັນບໍ່ແຊບເດ້. ເລີ່ມແຫ້ງໝົດແລ້ວທຸກຄົນເອີຍ ປູປາທີ່ເອົາມາເມື່ອເວັນນີ້ນະ ເລີ່ມແຫ້ງເລີ່ມແດງໝົດແລ້ວບາດນີ້. ອັນນີ້ກໍຈະເປັນຊີ້ນແລ່ນທຸກຄົນ ຫຼືວ່າເນື້ອແລ່ນ ທີ່ຫາມາໄດ້ເມື່ອເວັນນີ້ ແມງຂີ້ກາກກໍວ່າແມ່ນ. ໂຕທີ່ເອົາມາໃໝ່ນີ້ກໍຊິເອົາຂຶ້ນຫິ້ງເລີຍນີ້ທຸກຄົນ ເພິ່ນໝັກນ້ຳເກືອເປັນທີ່ຮຽບຮ້ອຍແລ້ວ. ຫຼັງຈາກເອົາປາຂຶ້ນຫິ້ງແລ້ວທຸກຄົນ ເຮົາກໍໄດ້ຫາເລາະໄຕ່ຕານະ ພຸ້ນແຫຼະ ເຮົາຊິເລາະຂຶ້ນທາງຈ່າຍເທິງພຸ້ນທຸກຄົນ ຢ້ານວ່າພໍ້ອີແດງກໍມີນະ ເພາະວ່າຝົນຕົກເມື່ອຄືນນີ້. ຄັນວ່າຊິໄປຢາມມອງຕໍ່ກໍຊິບໍ່ຄືທຸກຄົນ ເພາະວ່າທາງພໍ່ເພິ່ນວ່າຕອນເຊົ້າຈັ່ງໄປຢາມໃໝ່. ມີແຕ່ວ່າພຸ້ນແຫຼະ ເຮົາຊິເລາະຂຶ້ນຈ່າຍດ່ານພະລັງພຸ້ນແຫຼະທຸກຄົນ. ເດືອນກໍຢາກແຈ້ງທຸກຄົນເອີຍ ເຂົາວ່າເຮົາພົກຕົ້ນໝາກໄມ້ນີ້ ເດືອນຕົກຈັ່ງໝາກລັງນາມມັນເຂົ້າມາ ຄັນເດືອນບໍ່ຕົກມັນຈະບໍ່ເຂົ້າມາເດ້ທຸກຄົນ. ໂອ້ ຄວັນສັ່ນ. ຫາໄຕ່ຕາໃນໃສກໍບໍ່ພໍ້ທຸກຄົນ ມີແຕ່ວ່າເຮົາຊິມາພັກຜ່ອນໃນນີ້ແຫຼະທຸກຄົນ ຊິໄດ້ນອນໃນນີ້ ຊິເປີດສັນຍານກ່ອນທຸກຄົນ. ຫຼັງຈາກນັ້ນເຮົາກໍຊິໄດ້ກັບທັບຄືເກົ່າ ຊິໄປຫາຢາມມົງຢາມມອງອີກທຸກຄົນ. ແຕ່ວ່າທີມງານເຮົາບໍ່ຮູ້ວ່າເຂົາເຈົ້າເລາະໄປທາງໃດແດ່ນະ. ຫຼັງຈາກເຮົາພັກຜ່ອນແລ້ວທຸກຄົນ ບ່າວສັນຍາກໍໄດ້ພັກຜ່ອນປະມານ 30 ນາທີນະ. ຕອນນີ້ກໍ 2 ໂມງປາຍໆທຸກຄົນ ເຮົາກໍຊິໄດ້ພຸ້ນແຫຼະ ຍ່າງລົງລຳເຊຄືເກົ່າທຸກຄົນ ຊິການເລາະກັບຄືນກໍວ່າແມ່ນ. ໄປທຸກຄົນ ບາດນີ້ ໄປທຸກຄົນ ເລາະກັບທັບພຸ້ນແຫຼະບາດນີ້. ບາງທີກໍຊິພົກຕົ້ນໝາກໄມ້ທຸກຄົນ ເພາະວ່າຕົ້ນໝາກໄມ້ຢູ່ລຸ່ມຫັ້ນ ຢ້ານວ່າຮ້ອນມັນເຂົ້າມານະ. ຕອນນີ້ກໍເວລາ 2 ໂມງປາຍໆ ຊິເຂົ້າ 3 ໂມງແລ້ວທຸກຄົນ. ເບິ່ງຕົ້ນໝາກໄມ້ກໍບໍ່ມີຫຍັງເຂົ້າທຸກຄົນເອີຍ ມີແຕ່ວ່າເຮົາຊິກັບທັບພຸ້ນແຫຼະ ເພາະວ່າພໍ່ເພິ່ນພາຢາມມອງແຕ່ເດິກໆ ເພິ່ນວ່າ. ເລາະມາໃກ້ຊິຮອດທີ່ພັກແລ້ວທຸກຄົນ ເຮົາກໍໄດ້ນົກເຂົ້າໂຕໜຶ່ງນະ ແຕ່ວ່າທາງທີມງານສົງໄສມານແລ້ວກໍບໍ່ຈັກ ສຽງປາກເຫຍືອໆ. ມາຮອດທັບແລ້ວທຸກຄົນ ເປັນຈັ່ງໃດ? ໂອ້ຍ ມີແຕ່ວ່າ ມານຢູ່ບໍ່? ຂອງຂ້ອຍຫັ້ນບໍ່? ໂອ້ຍ ນັ່ງເບິດຄືນ ບໍ່ມີຫຍັງເຂົ້າ ງຽບຄັກ. ໃຜຊັ້ນທັບກິນນີ້? ໂອ້ ພານມອງທັບ. ບໍ່ ນີ້ນະ ທາງນີ້ ໄປເອງໂລດ. ໂອ້ ບັດນີ້ເຮົາເຮັດແບບສຸດໆ ທັບຕອນໃດ? ແບບຄືເຮົາ ທັບຕົວຄ່ຳຫັ້ນບໍ່? ບໍ່ ກີ້ນີ້ໃດ ອັນນັ້ນເດ້ ພານທອງຍິງ ບໍ່ໄດ້ຍິນເດີ ຫຼືວ່າພານໄໝບໍ່? ອັນນັ້ນ ຫຼືວ່າພານປ່າບໍ່? ສົງໄສພານປ່າ. ໂທເບິ່ງແລ້ວບໍ່ລະ? ໂອ້ ເບື້ອງນັ້ນບໍ່? ແມ່ນ ພານປ່າ ເພິ່ນໄປທາງນັ້ນ ພານປ່າ ແມ່ນໆ ພານປ່າຊັ້ນ ທຸກຄົນເອີຍ. ເພິ່ນຂຶ້ນເທິງ ຖ່າຍຢູ່ຖຽງນານ້ອງເດ້. ມາຮອດທັບແລ້ວກໍປູປານານ້ຳກໍແຫ້ງແລ້ວທຸກຄົນເອີຍ ບາດນີ້. ໂອ້ ເລີ່ມແຫ້ງໄປນຳແລ້ວ. ໃຊ່ວະ ເຮັດໄມ້ໄຜ່. ໂຕນີ້ຈະເປັນປາກະເຕົ້າທຸກຄົນ ຊິໄປເຮັດປາກະເຕົ້ານະ ໂຕເນົ່າໆນີ້. ຍັງບໍ່ທັນເປັນປາກະເຕົ້າ. ພັນປາກະມາແລ້ວທຸກຄົນເອີຍ ເປັນຈັ່ງໃດ ໝານຢູ່ບໍ່? ໂອ້ຍ ໄດ້ໜູແພງໂຕໜຶ່ງ. ໄດ້ໜູແພງໂຕໜຶ່ງ. ແມ່ນ. ຂ້ອຍຄິດວ່າເຈົ້າທັບທາງນັ້ນຕຶ້ມ ບໍ່ແມ່ນບໍ່? ບໍ່ ຂ້ອຍຍິງຢູ່ພຸ້ນ ຈ່າຍດ້ານຕາເວັນ ອັນຫີນບ່ອງພຸ້ນ. ໂອ້ ໄປໄກອີ່ຫຼີເນາະ. ແມ່ນ ເກືອບຮອດຖຽງນານ້ອຍເຮົາ. ບໍ່ໝານຫຍັງ ໝານແຕ່ໜູແພງໂຕດຽວ. ໃສມາເບິ່ງດູໜູແພງຫັ້ນ ເປັນແນວໃດໜູແພງຫະ? ໂອ້ ເຈົ້າກໍໝານເນາະ ມັນບໍ່ແມ່ນໜູແພງອັນນີ້. ອັນແຫຼະ ອີປູ ບັກຫຼັງນ້ຳນ້ອຍ. ບໍ່ແລ້ວ ຂ້ອຍໄດ້ຍິນບ້ານຂ້ອຍເວົ້າ ຖາມພີ່ອ້າຍຕິ ເຂົາເວົ້າ. ໂອ້ ໄດ້ບັກຫຼັງນ້ຳນ້ອຍທຸກຄົນເອີຍ. ພັນປາເພິ່ນກະໝານເດີ ຈັດໄປໜຶ່ງແຕ້ມ. ຂ້ອຍພາດສອງແຕ້ມ. ສອງພຸ້ນ. ຂ້ອຍຍິງເຫັນ. ໂອ້. ຂ້ອຍວ່າບໍ່ຢາກຍິງໂຕມັນ ຂ້ອຍຊິເອົາຄາງມັນ ບໍ່ຢາກໃຫ້ມັນໝຸ່ນ ຄັນເວົ້າເລື່ອງກໍດີ. ມັນກໍຄືລອດຫັ້ນແຫຼະ. ເອົາ ແກະອອກມາດູ ແກະອອກມາດູ. ອັນນີ້ຄືບັກຫຼັງນ້ຳທຸກຄົນ ບັກຫຼັງນ້ຳນ້ອຍ ພັນປາທັບມາໄດ້ນະ. ໂອ້ໂທ້ ທຸກຄົນ ເບິ່ງໝາກກະດິກມັນ ແຕ່ວ່າມັນຍັງບໍ່ດັງນະທຸກຄົນ. ອັນນີ້ສົງໄສເປັນລູກນ້ອຍມັນ. ເພິ່ນວ່າໜູແພງ ໜູແພງ ເພິ່ນວ່າ. ບ່າວສັນຍາມາເບິ່ງພັດ ໂອ້ຍ ມັນບໍ່ແມ່ນແພງແລ້ວນີ້ທຸກຄົນ. ອັນນີ້ຄືບັກຫຼັງນ້ຳນ້ອຍທຸກຄົນ ເຂົາເຈົ້າເອີ້ນວ່າຮອນ. ແຫ້ງໝົດແລ້ວທຸກຄົນບາດນີ້. ອັນນີ້ກໍຈະເປັນຊີ້ນແລ່ນທຸກຄົນ ແຫ້ງເປັນທີ່ຮຽບຮ້ອຍແລ້ວນະ. ກໍຄືປູປານານ້ຳທີ່ເຮົາຫາມາໄດ້ນີ້ ກໍກຳລັງໄດ້ສອງທໍ່ທຸກຄົນ ນີ້ສອງທໍ່ນີ້. ບ່າວສັນຍາກໍຊິໄດ້ໄປຢາມກັບພໍ່ເພິ່ນອີກທຸກຄົນ ໄປລຸ້ນນຳກັນຕອນເຊົ້າວ່າຊິເປັນຈັ່ງໃດ. ນັ່ງກັບບັກປາງກໍຍັງມີໂອກາດໄດ້ທັບອີແດງເດີ ນີ້ບໍ່ມັນກິນ ມີແຕ່ບັກປາງມັນກິນ. ແຕ່ມັນກິນມາແຕ່ ໂອ້ຍ ຕົ້ນພະຍານັ້ນ ຕົ້ນພະຍາເວົ້າເລີຍ. ເປັນຈັ່ງໃດ ເຫັນມັນເຂົ້າແຕ່ເວັນບໍ່? ຕັ້ງແຕ່ ຄັນແມ່ນເວົ້າກໍສ່ຳຕອກໂປ່ງໂລດນະ. ໂອ້ ເຈົ້ານັ່ງຢູ່ໃນອູ່. ແມ່ນ 6 ໂມງ 10 ນາທີ ຂ້ອຍເບິ່ງໂມງ. ອໍ ມັນເຮັດແນວໃດ ມັນເຮັດແນວໃດ? ຕຳອິດມັນກໍອ້າມາ ຂ້ອຍຫຼຽວເບິ່ງ ຫຼຽວເບິ່ງມັນ ຂອງເດືອນແຈ້ງແນ່ກໍແມ່ນເນາະ ມັນຍັງເວັນແນ່ເນາະ. ແມ່ນ. ຄັນໜຶ່ງໂດດໃສ່ງາໄມ້ ອ້າ ຫ້ວຍ ຂ້ອຍກໍເລີຍວ່າເຫັນ ຂ້ອຍຄິດ ເຫັນມາກິນໝາກປາງ. ແມ່ນ. ຂ້ອຍກໍເອົາອັນນັ້ນກະບັງຂຶ້ນໂລດ ຂ້ອຍກໍຍິງ ບຶບ ຍິງຄາງມັນບໍ່ຖືກ. ບໍ່ຖືກ. ແມ່ນ ມັນຫຼອດແນ່. ໂຕມັນກໍບໍ່ຍິງອີກ. ບໍ່ ຂອງມັນໃກ້ເຫຼືອເກີນ. ເອີ ມັນໃກ້. ແມ່ນ. ໃກ້ແລ້ວຍິງຄາງເອົາ. ແມ່ນ. ໂອ້. ຄິດວ່າບໍ່ຢາກໃຫ້ມັນໝຸ່ນກໍແມ່ນນະ ຄວາມຄິດ. ແລະສຸດທ້າຍກໍບໍ່ໄດ້ຈ້ອຍ. ບໍ່ໄດ້ ເພາະຍິງເຫັນແລ້ວ ຍັດປືນແລ້ວນີ້ ໝູຍ່າງມາບາດ. ໂອ້. ຄາບ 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 ເຕະງາໄມ້ດອກ ໂປະ ໂປະມາ ມັນຊິເຂົ້າແລ້ວປະມານ 20 ແມັດນີ້ ມັນບໍ່ເຂົ້າ ມັນອັກ ມັນຢືນຮ່ວນຄາ ແຖວນັ້ນມັນຍ່າງຮ່ວນເລີຍ. ອໍ. ປະມານເຄິ່ງຊົ່ວໂມງມັນໜີບາດ. ຂ້ອຍຜູກອູ່ຕ່ຳໂພດ ຂ້ອຍບໍ່ມີໝ່ອງ. ມີແຕ່ວ່າມື້ໜ້າໄປແກ້ມືໃໝ່. ແມ່ນໆ. ທີມງານກໍມາໝົດແລ້ວ ພານປ່າເພິ່ນກໍໄດ້ບັກຫຼັງນ້ຳນ້ອຍໂຕໜຶ່ງທຸກຄົນເອີຍ ທີ່ເຫຼືອກໍບໍ່ມີໃຜໝານນະ. ທາງເຮົາກໍຊິໄປຢາມມອງກ່ອນທຸກຄົນ ໄປກູ້ດ່າງກັບພໍ່ເພິ່ນ. ມາຊັ້ນ. ໄປຢາມຄືນນີ້ກໍບໍ່ຖືກທຸກຄົນເອີຍ ແຕ່ວ່າຕອນເຊົ້ານີ້ໄປລຸ້ນນຳກັນ ບໍ່ຮູ້ວ່າຊິຖືກຫຼືບໍ່. ດັງແລກທຸກຄົນ ເປີະລະເດ້ບາດໜຶ່ງທຸກຄົນ. ອັນນັ້ນຈະເປັນປາຕອງ. ເບິ່ງມັນ ເບກຄືນຫຼັງ ຄັນເບກມັນຊື່ວ່າຄືນຫຼັງເດ້. ຫຼັງແລກທຸກຄົນເອີຍ ກະເປີະຢູ່ໃດ໋. ມື້ຄືນນີ້ບໍ່ຢາກຖືກປານໃດຄືນນີ້ທຸກຄົນ ແຕ່ວ່າຕອນເຊົ້າມັນຖືກຢູ່. ຖອຍຫຼັງ ຖອຍຫຼັງ. ຖອຍຫຼັງອີກນາຍພານ. ເອົາເກຍຖອຍ. ສ່ວນມາກມີແຕ່ປາຂີ້ກະເພີທຸກຄົນ ຫຼືວ່າປາອັນອີໄທ ມັກຖືກ. ມີແຕ່ໂຕໃຫຍ່ໆທຸກຄົນນີ້. ອັນນີ້ຈະເປັນປາຕອງ ຕິດຢູ່ທຸກຄົນ. ປາຈາດໂຕເຫຼືອງ ຈະເປັນປາຈາດ ອັນນີ້ເປັນປາອີໄທ. ໂອ້ ມີແຕ່ໂຕຄັກທຸກຄົນເອີຍ. ມີແຕ່ວ່າເຮົາຊິປົດປາໃນໝອງນັ້ນແຫຼະທຸກຄົນ. ຫຼັງຈາກນັ້ນເມືອຮອດເຮືອນເຮົາຈັ່ງຊິໄດ້ຊຳແຫຼະເລີຍນະ. ມີແຕ່ຕົ້ມໃຫ້ໄຂ່ເນາະ ປານີ້ເນາະ. ຮອດຍາມມັນແຫຼະ ຮອດລະດູມັນແຫຼະ. ຄຸມກະຖາງທຸກຄົນ ນີ້ເຫັນບໍ່? ນີ້ ຂອງກະຖາງ ມັນຂວັດ ເຫັນມັນຂວັດໄປຊີ້ຫັ້ນທຸກຄົນ ມັນຂວັດ ມັນຢາກໄຂ່. ຫຼັງຈາກມັນໄຂ່ແລ້ວ ມັນກະຖົມໄວ້ທຸກຄົນ ມັນເອົາດິນຖົມໄວ້ນະ. ອັນນີ້ຄືມັນຊິໄຂ່ທຸກຄົນ ນີ້ທ້ອງ ພື້ນທ້ອງມັນນີ້ ມັນຈະຢູ່ບໍລິເວນນີ້ແຫຼະ ມັນຈະໄຂ່ແຫຼະ ເພາະວ່າຝົນຕົກໃໝ່ໄປຊີ້ ມັນວາງໄຂ່ໃນດິນຊາຍ ໃນຫາດຊາຍທຸກຄົນ. ລຽບຮ້ອຍທຸກຄົນ ລຽບຮ້ອຍແລ້ວບາດນີ້. ໂອ້ ໃຫຍ່ເຕີບເນາະ. ໂອ້ ໃຫຍ່ອີ່ຫຼີປາປາງ ເປັນໂລພຸ້ນນະ. ຄືເອົາຕົວນ້ອຍນະ. ລຽບຮ້ອຍແລ້ວທຸກຄົນ ດັງສຸດທ້າຍທ້າຍສຸດທຸກຄົນເອີຍ. ແຕ່ວ່າປູປານານ້ຳເຮົາກໍໄດ້ຢູ່ນະ. ອັນນີ້ຈະເປັນປາປາງໂຕໃຫຍ່ທຸກຄົນ ບັກໃຫຍ່ເລີຍ. ໂຕນີ້ເກືອບຮອດໂລພຸ້ນແຫຼະທຸກຄົນ. ບັນຍາກາດກໍເລີ່ມອອກແລ້ວ ແດດສ່ອງແລ້ວ ແມງຂີ້ກາກນະຄືຊິອອກແລ້ວທຸກຄົນປານນີ້. ອັນນີ້ກໍຈະເປັນຜົນງານທີ່ຫາມາໄດ້ກໍວ່າແມ່ນທຸກຄົນ. ນີ້ ໂອ້ ປາມີແຕ່ປາຕອງທຸກຄົນເອີຍ ປາຕອງແລ້ວກໍປາໃຫຍ່ທຸກຄົນ. ອັນນີ້ຄືປາປາກ ໂຕບັກໃຫຍ່ເລີຍນະ ເນາະ. ໂອ້ຍ ໄດ້ຫຼາຍເຕີບຢູ່ເດ້ນີ້ ໄດ້ຫຼາຍເຕີບ ນັ່ງເຄິ່ງທາງໜ້ອຍເນາະ. ແມ່ນ ຫຼາຍເຕີບເດ້ທຸກຄົນເອີຍ. ໃສ່ກະສອບໄດ້ແມ່ໝໍ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ນີ້ນະ ໄດ້ສ່ຳນີ້ກໍເອົານະ ຢູ່ລຳຕີນ. ໜຶ່ງ ສອງ ສາມ ສ່ຳນີ້ບໍ່? ເອີ ກໍບອກຜູ້ຊິປາດເດີ ເອົາສ່ຳນີ້ເນາະ ເອົາສ່ຳນີ້ ລູກນ້ອງກໍເຊົາຫັ້ນແຫຼະ ຊິປາດ. ໜຶ່ງ ສອງ ສາມ ຜູ້ໃດຜ່ານມອງພາຍ ຍາມບໍ່ທາງຢູ່ວັງອີນ. ເອົາ ໜຶ່ງ ສອງ ສາມ ໜຶ່ງ ເດີ ບໍ່ໄດ້ບາຍຫຍັງ ບາຍແຕ່ໂທລະສັບ. ເອົາ ປີນຂຶ້ນ ໄປ ເອົາ ໄປ ໄປອີກ. ໜຶ່ງ ສອງ ສາມ ດຽວໆ ວາງມືເດີ ໃຫ້ນ້ອງເອົາ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ດຽວໆ ດຽວ ຈານ ດຽວກ່ອນ. ໜຶ່ງ ສອງ ສາມ ເອົາມາອີກ ໄມ້ບ້ານ ເອົາມາອີກ. ອັນນີ້ ໂອ້ ເຍາະແລ່ນແລ້ວ ມາ ເອົາຂຶ້ນ ຕອນມັນບໍ່ເລື່ອງແລ້ວ ຈະຊິເຍາະແລ່ນ. ເອົາດັນໄປອີກນີ້. ໜຶ່ງ ສອງ ສາມ ເອີ ເອົາ ເອົາໄປ ຈານ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ອົດ ໜຶ່ງ ອົດ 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 ນັບນີ້ເດີ ໄປ ໜຶ່ງ ສອງ ສາມ ເອົາໃໝ່ ເອົາໃໝ່ກ່ອນນີ້ ເອົາ ໂອ້ຍ ເອົາຕົວນີ້ເນາະ ມາພີ້ມາ ນີ້ເນາະ ມາ ເອົາແນວນີ້ຍ່າງເລີຍ ມາ ມາໄດ້ມາ ເອີ ຖາມໄມ້ຍາວແນ່ນີ້ງ່າຍໆ ດຽວ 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 ວາງໄມ້ ມາ ຄ່ອຍເດີ ຢ້ານຫົວມັນຊັກ ເອົາໄປທາງໃດເດ? ເອົ້າ ເອົາ ຄ່ອຍເດີ ຄ່ອຍເດີ ເອີ ເອົາ ຂຶ້ນໄປກ່ອນບໍ່? ເປັນຫຍັງ? ເອົາມາເລີຍເດີ ແມ່ເຖົ້າກຸ້ງ ໃຫ້ເອົາລົງ ລາກໄປກໍໄດ້. ຖ້າມັນດີເລີຍ ດີເລີຍ. ດຽວໆ ມາເມີນແລ້ວກໍເມີນລິດເລີຍບາດນີ້ ຍ່າງ ດຶງໄດ້ບໍ່ພັນມອງ? ເອີ ຢູ່ບໍ່ ເອົາໄປຄົນດຽວກໍໄດ້ ຫາຍິງປາຢູ່. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອ້ ກໍລອບັນຍຸ ໃຫ້ວ່າງແດ່ ບາດດຽວ ໜຶ່ງ ສອງ ສາມ ສຳເລັດທຸກຄົນ ບາດນີ້ເອົາເຮືອຂ້າມຈາກວັງລຸ່ມມາຫາວັງພົດນະ ກໍຄືເຮົາໃສ່ທາງລຸ່ມນີ້ ປູປານານ້ຳມັນຈະບໍ່ຖືກທຸກຄົນ ກໍເລີຍວ່າທາງພໍ່ເພິ່ນວ່າປ່ຽນເອົາເຮືອເຂົ້າມາທາງພີ້ ເຮົາຊິໃສ່ວັງພົດນີ້ມື້ແລງທຸກຄົນເອີຍ. ໄປ ບາດນີ້ເຮົາກໍຊິໄດ້ໄປຄົວປູຄົວປາກ່ອນທຸກຄົນ. ກ້ອຍເປັນຫຍັງວະ? ບໍ່ຮູ້ວ່າໝາເຫົ່າຫຍັງທຸກຄົນ ຫຼັງຈາກເຮົາຄົວປູຄົວປາແລ້ວ ເຄຍພໍ້ຂຶ້ນຂວ້າທຸກຄົນ ໜ້າຈະເປັນອັນແມງຂີ້ກາບກໍບໍ່ຈັກ ເບິ່ງ ແລ່ນບໍ່ພັດມອງ? ພັດມອງ ແລ່ນບໍ່? ຮະ? ໜູ ເຫັນບໍ່ໂຕມັນ? ມັນເຫົ່າໜູທຸກຄົນເອີຍ ກໍດຽວວ່າແລ່ນດອກ. ໂອ້ ທາງພັນມອງ ພັນຢູ່ເທິງພຸ້ນ. ໃສໝົກມັນນາຍພານ? ໃສ? ນີ້ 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 ໄດ້ບໍ່ນາຍພານ? ໄດ້. ໂອ້ ສະມາຫົກແທ້ທາງຂຶ້ນ. ເບິ່ງ ເບິ່ງ ເບິ່ງຈານ ກວດເບິ່ງ ມັນກຳລັງອອກເດ້ນີ້. ໂອ້ ແລ້ວມັນໄປນອນໃນຫັ້ນ. ໂອ້ ນີ້ອັນວ່າມັນເຮັດ. ເອົາ ຄົນເບິ່ງໃໝ່ທຸກຄົນເອີຍ. ຮະ? ລູກໝູຫັ້ນໃດ? ໂອ້ ລູກໝູປ່າ. ມາຫຼາຍກໍບໍ່ຮູ້ກັນມາ. ມັນບໍ່ໄດ້ເຮັດມຸງບໍ່ ນາຍພານອັນນີ້? ເຮັດແລ້ວອະ. ໂອ້ຍ ພໍ້ຕອນເພິ່ນອອກເດ້. ເນາະ ທຸກຄົນ ທາງທີມງານເຮົາກະສ້າງມອງຍັງບໍ່ທັນໄດ້ແລ້ວເທື່ອທຸກຄົນເອີຍ. ເພາະວ່າສ້າງນີ້ກະພຸ້ນແຫຼະ ບ່າຍພຸ້ນແຫຼະຈັ່ງໄດ້ໃສ່ ແມ່ນບໍ່ພານປ່າ? ແມ່ນ. ແຕ່ວ່າສ້າງໄວ ມັນແລ້ວແລ້ວກະດີທຸກຄົນ ມີແຕ່ວ່າໄປໃສ່ຢ່າງດຽວ. ເອົາທຸກຄົນ ທາງທີມງານກະປົດມອງເປັນທີ່ຮຽບຮ້ອຍແລ້ວ. ບ່າວສັນຍາກະຊິໄດ້ຈົບຄລິບພຽງເທົ່ານີ້ກ່ອນທຸກຄົນເອີຍ. ເຮົາຊິໄດ້ພັກຜ່ອນກ່ອນນະ. ເອົາທຸກຄົນ ຈັ່ງໃດກໍຂອບອົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ ບ່າວສັນຍາຊິໄດ້ຈົບພຽງເທົ່ານີ້ກ່ອນ. ຈັ່ງໃດກໍຂອບອົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.